ສະບາຍດີ ແລ້ວກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍກໍຈະພາເລາະເດີ ສາວນ້ອຍສະຕໍຣີ ຈະພາເລາະຊົມບັນຍາກາດຕົວເມືອງນະຄອນຫຼວງວຽງຈັນ ແຖວໆ ເອີຍ ບໍ່ແມ່ນ ໄດ້ເວົ້າຜິດລະ ຊົມພະທາດຫຼວງຫຼັງສົງການເດີທຸກຄົນ ຫຼັງປີໃໝ່ລາວທຸກຄົນ. ມັນຈະງຽບເຫງົາ ຫຼືວ່າຄຶກຄື້ນເນາະທຸກຄົນເນາະ ມັນກໍງຽບເຫງົາແລ້ວເນາະທຸກຄົນ. ສາວນ້ອຍກະປະມານນີ້ແຫຼະເດີທຸກຄົນເດີ ເອົາແນ່ເອົານອນບໍ່ໄດ້ດອກ. ຂໍອະໄພເດີ ບາງຄັ້ງບາງຄາວພູດແບບ ພູດຊິໂບຮາເບໄປເນາະທຸກຄົນ ວ່າບໍ່? ຊົມບັນຍາກາດຕົວເມືອງນະຄອນຫຼວງວຽງຈັນກັບສາວນ້ອຍເດີ. ບັນຍາກາດພະທາດຫຼວງຫຼັງສົງການເນາະທຸກຄົນເນາະ ວ່າມັນຊິມີນັກທ່ອງທ່ຽວບໍ່ ຫຼືບໍ່ມີ? ໜ້າຈະມີຢູ່ດອກທຸກຄົນ ມີຢູ່ ແຕ່ວ່າມັນກໍບໍ່ມີຫຼາຍປານໃດເດີ. ເປັນໄປຕາມສະຖານະການເນາະ ຫຼັງສົງການ ຫຼັງປີໃໝ່. ອາກາດແຈ່ມໃສເດີທຸກຄົນ 39 ອົງສາ. ຖ້າບໍ່ພົກນ້ຳໄປນີ້ ອັນຕະລາຍສຸດໆ. ໂອ້ຍ ພະທາດຫຼວງ ເຮືອງອາລາມງາມຕາເລີຍທຸກຄົນ. ຕົງຝັ່ງຊ້າຍມືຈະເປັນຮ້ານຄ້າເດີທຸກຄົນເດີ ຮ້ານຂາຍເສື້ອຜ້າເນາະ ໃຫ້ເຊົ່າຫຼືວ່າຂາຍເດີທຸກຄົນ. ເຂົ້າໄປກາບສັກກາລະບູຊາພະທາດຫຼວງເນາະທຸກຄົນ. ຄລິບນີ້ກໍທຸລົນທຸລາຍແດ່ຈັກໜ້ອຍໜຶ່ງເນາະ ຕະກຸຕະກະ ເພາະວ່າເພິ່ນເປັນຄົນຂັບ ແລ້ວເພິ່ນໃຫ້ຫຼານເພິ່ນຖືກ້ອງໃຫ້ເນາະ ຖືມືຖືໃຫ້. ຄັນເພິ່ນຖືກະ ເພິ່ນກະຮູ້ຈັກປັບແບບບໍ່ໃຫ້ສັ່ນຈັກເທື່ອ ແຕ່ວ່າຫຼານເນາະ ກໍເປັນໄປຕາມນັ້ນແຫຼະທຸກຄົນ. ເປັນຈັ່ງໃດກໍໄປຊົມບັນຍາກາດນຳກັນເລີຍເດີ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫານະຄະ ຂອບຄຸນມາກມາຍ. ເຂົ້າມາແລ້ວຊ່ວຍກົດ ຊ່ວຍອີ່ສາວນ້ອຍແດ່ເດີ ຊ່ວຍກົດໄລກົດແຊ ຖ້າບໍ່ກົດແຊ ກົດຊັບສະໄຄຣບ໌ກໍຍັງດີເດ້ທຸກຄົນ. ສັບຫົວສີໄຄ ໃບມະກູດເດີທຸກຄົນເດີ ມັນຈະໄດ້ຫອມເນາະ. ສາວນ້ອຍກໍເວົ້າໄປແບບ ຂໍອະໄພເດີ ໃນຄວາມທີ່ວ່າເວົ້າສຸ່ມສີ່ສຸ່ມຫ້າເນາະທຸກຄົນເນາະ. ກົດໄລ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ອີ່ສາວນ້ອຍທຳຄລິບຕໍ່ໄປນີ້ເດີທຸກຄົນ. ຂອບຄຸນມາກມາຍ. ເລາະເບິ່ງນຳກັນເລີຍເນາະທຸກຄົນ. ເສື້ອຜ້າກະລັກສະນະນັ້ນລະ ມີຊ້າງແດ່ ບໍ່ມີຊ້າງແດ່ເນາະທຸກຄົນເນາະ ຕາມກະແສ ຕາມສະຕາຍ ຕາມກະແສ ນັ້ນແຫຼະ. ກະແສຢູ່ໝ່ອງໃດກໍມາໝ່ອງນີ້ຄືກັນເດີທຸກຄົນ. ໄປຊົມບັນຍາກາດນຳກັນເລີຍ. ຕົງເຮົາກຳລັງເດີນຊົມຢູ່ນີ້ຈະເປັນບໍລິເວນດ້ານຫຼັງເດີທຸກຄົນ, ດ້ານຫຼັງຂອງພະທາດຫຼວງເນາະທຸກຄົນ. ປົກກະຕິກະມີຄົນແຫຼະທຸກຄົນ, ມີນັກທ່ອງທ່ຽວ, ແຕ່ວ່າມື້ນີ້ມັນແດດແຮງໂພດທຸກຄົນ, 39 ອົງສາ. ຖືວ່າທອດໄຂ່ກະພໍສຸກຢູ່ເດີ, ຄັນວ່າກະແຕະ 40 ພຸ້ນລະທຸກຄົນ. ຈັ່ງໃດເຮົາກະພາໄປຊົມດ້ານໜ້າເນາະທຸກຄົນ, ຊົມດ້ານຫຼັງກັນກ່ອນເດີ. ຕົງນີ້ຈະເປັນບໍລິເວນດ້ານໜ້າເດີທຸກຄົນ. ໂອ້ຍ ຊິເລາະກໍເລາະ ບໍ່ໄດ້ເລາະຫຼາຍເດີທຸກຄົນ, ມັນຮ້ອນແຮງທຸກຄົນ, ຮ້ອນບໍ່ໃຫ້ເວົ້າເລີຍແຫຼະ. ແຕ່ວ່າທ້ອງຟ້ານະແຈ່ມໃສເນາະທຸກຄົນ, ງາມໆ, ແນມເຫັນເມກສີຂາວຕັດກັບທ້ອງຟ້າສີຟ້າຄາມນະທຸກຄົນ, ສວຍງາມຂະໜາດເລີຍ. ແລະ ພະທາດຫຼວງກໍເຫຼືອງອາລ່າມຢູ່. ຕົງກັນຂ້າມ ຕົງທາງຂ້າງເນາະ ພະທາດຫຼວງຈະມີສາລາພັນຫ້ອງເດີທຸກຄົນ, ເພິ່ນມີຈັດງານສົມໂພດຫຍັງຂອງວັນອາທິດເດີທຸກຄົນ ມື້ນີ້ນະ. ຄລິບນີ້ຈະເປັນມື້ວັນອາທິດເດີທຸກຄົນ, ສາວນ້ອຍເຂົ້າໄປໃນເມືອງ. ບັນຍາກາດກໍປະມານນີ້ແຫຼະເນາະທຸກຄົນ, ເພາະວ່າມັນຮ້ອນແຮງລະ, ນັກທ່ອງທ່ຽວກໍຫຼົບໃນຮົ່ມນະເນາະທຸກຄົນ ວ່າບໍ່? ສ່ວນເຮົາກໍຫຼົບຄືກັນເນາະ, ຄວາມວ່າຮ້ອນແຮງ.